ສະບາຍດີພີ່ນ້ອງ ຢູ່ທົ່ງໄຮ່ທົ່ງນາຄືເກົ່າ ຢູ່ເຮືອນພໍ່ເພັດແມ່ລັດມື້ນີ້. ໂອ້ຍ ຈະແມ່ນອາກາດສົດຊື່ນແຈ່ມໃສເດ້ເນາະ ອາຫານທຳມະຊາດ ທຳມະຊາດເພິ່ນວ່າ ລາບໝາກຈອງ ແກງໜໍ່ໄມ້ໃສ່ຢານາງເພິ່ນວ່າເດ້ ຕຳໝາກຫຸ່ງ ໂອ້ຍ ຈະແມ່ນແຊບ. ເວົ້າລວມແລ້ວກໍຖືວ່າເປັນອາຫານບ້ານນາ ເປັນອາຫານພື້ນບ້ານທີ່ມີບາງລະດູ ບາງລະດູກໍບໍ່ຄ່ອຍມີ ຫາຢູ່ໃສກໍບໍ່ເຫັນໃດ. ລະດູການມີກໍມີ ລະດູການບໍ່ມີກໍບໍ່ມີ ຫາຢູ່ໃສກໍບໍ່ໄດ້ເນາະ. ໂອ້ຍ ເພິ່ນກໍສ້າງຄວາມສະໝັດສາມັກຄີກັບລູກກັບເຕົ້າ ພ້ອມພຽງແຫ່ງໜ້າ ນິມົນພໍ່ແມ່ຄູບາອາຈານ. ທາງພໍ່ແມ່ຄູບາອາຈານເຮົາກໍບໍ່ຍາກ ນິມົນມາກໍຈັດໄປ ມາໄວໆໂລດເພິ່ນວ່າ.